ດີພໍ່ແມ່ພີ່ນ້ອງ ມື້ນີ້ມາຖ່າຍຄລິບ ຄລິບທີ່ກ່ຽວເຂົ້າຫວ່ານເຮົາເນາະ. ນີ້ກໍໄຮ່ໃຫຍ່ ຖ່າຍຄລິບ ຖ່າຍຄລິບໃຫ້ ຖ່າຍຄລິບໃຫ້ ກ່ຽວເຂົ້າໄຮ່ໃຫຍ່ນີ້ ແລ້ວກະມາເບິ່ງພໍ່ແມ່ພີ່ນ້ອງ. ເຂົ້າກ່ຽວໄດ້ໄຮ່ແລ້ວເນາະ ມໍຊິແລ້ວແຫຼະ ມື້ອື່ນມື້ຮືນີ້ກໍແລ້ວ. ນີ້ ນີ້ກໍແຮງງານທັງອັນແນ່. ກໍບໍ່ໄດ້ໃສ່ຕອກມັດເນາະ ເອົາກ້ານມັດເອງ. ນີ້ກະອາມີ ໄປເບິ່ງອາສະວາກ່ຽວ. ກ່ຽວເຂົ້າກັນຫຼາຍເຕີບ ມື້ນີ້ໃຫ້ໄດ້ມື້ນີ້ກ່ຽວ ເພາະວ່າເຂົາພັກຮຽນ ກໍໄດ້ຖ່າຍໄດ້ ກໍໄດ້ກ່ຽວໄດ້ ມາຄົນດຽວ. ນີ້ກໍອາສະວາ ກຳລັງກ່ຽວເຂົ້າ ຂຶ້ນນ້ຳແດ່ກໍມີແລ້ວ ຊິຄ່ຳລະນີ້ ຕາເວັນກໍເລີ່ມຕົກດິນລະ. ຂຶ້ນນ້ຳກໍມີ ເຫຼືອແຕ່ສອງຄົນກ່ຽວສ່ຳຄ່ຳ. ກໍຈົບຄລິບໄປເທົ່ານີ້ກ່ອນ. ເອົາ ມາຫຍັງລະກິນນະ ເຮີ ອັດຊື່. ມັນຈະບໍ່ເກັ່ງ ຫຼາຍອີກ. ເຈົ້າຢ້ານເບິດແລ້ວບໍ່? ຄ່ອຍໆ ຢ້ານວ່າປາວ່ານ້ຳຖ້ວມດີ ຖ້ວມ ນ້ຳຖ້ວມກະໂດ ຂ້ອຍຢ້ານຖ້ວມຍ້ອນນ້ຳຫ້ວຍກະມໍລະ ມີແຕ່ປາຜາໃຫຍ່ໆ ຈະມາເອົາໝູກນີ້ ເອົາໝູກເຕົາເຮືອ ປາຂາວອີ່ແມ່ສອງໂຕ. ມີແຕ່ຕຽມຫາເອົາຜ້າມາເນາະ ບາດນີ້ບໍ່ໄດ້ແລ້ວບາດນີ້ ເອົາເມືອ. ບາດນີ້ກໍມາຖ່າຍເອົາໂຮງຮຳ ມາຖ່າຍເອົາໂຮງຮຳເນາະ ບ່ອນໄວ້ເຂົ້າ. ບ້ານເຮົາກໍຊິເຮັດແນວນີ້ ເຮັດແນວນີ້ລະບ້ານເຮົາ ນີ້ ໂອ້ ເປັນແບບນີ້ ຄົນນັ່ງຫຼິ້ນໂທລະສັບ ກຳລັງຂຶ້ນມາແຕ່ກ່ຽວເຂົ້າ. ບ່ອນໄວ້ເຂົ້າ ໄປເບິ່ງໃກ້ໆເນາະ ເມັດເຂົ້າກໍບໍ່ໃຫຍ່ປານໃດ ປີນີ້ບໍ່ງາມ ເຂົ້າລີບ ລີບຫຼາຍ. ເອົາເພງຂຶ້ນມາຟັງນຳ ເອົາຕູ້ຟັງ ບ່ອນໄວ້ເຂົ້າ. ກະຊິໄປເບິ່ງບ່ອນຄົນຂົນເຂົ້າເນາະ ກະເປັນອ່າວສັກຂົນເຂົ້າ. ເຫັນນາງຍັງນ້ອຍ ກຳລັງຂົນເຂົ້າ. ພຸ້ນ ຄົນເຂົ້າຢູ່ພຸ້ນ. ຈັ່ງ ເຂົ້າໂຕນີ້ກໍຍັງບໍ່ທັນໄດ້ສຸກ. ຄົນຂົນເຂົ້າ. ຂ້ອຍຄົນເຂົ້າ ກະຊິໄປເບິ່ງໃຫ້ເບິ່ງໃກ້ໆໂຕນີ້. ໄຮ່ນາເຮົາກໍມີຫອຍນຳ ພໍ່ແມ່ພີ່ນ້ອງ ມີຫອຍຫຼາຍຢູ່. ກາງຄືນກໍໄປຍ່ຽງ ຍ່ຽງຫອຍ. ຫອຍບ້ານເຮົາດຽວນີ້ຫຼາຍ ນີ້ໄດ້ອີກແລ້ວ ເກັບໃຫ້ອານ້ອຍເລີຍ. ນີ້ໄດ້ຈ້ະ ຫອຍຫຼາຍຢູ່ອາສັກເອີຍ ບໍ່ເກັບບໍ່? ໄດ້ ເດ້ຫອຍ. ຄົນເຂົ້າ ອີຫຍັງບໍ່ ຫາຄົນເຂົ້າ ພັກມາເດີ ກັບຕັນອາລິກາ ນີ້ກັບຕັນອາລິກາ ໂອ້ຍ ໂອ້ ໄປກິນເຫຼົ້າເຂົາປົດໂດ ເຂົ້າຄົນຊິລົດຕອກ ໆ ໂອ້ຍ ອັນນີ້ມັນເໝືອນ ມັນຄັນໄດ້ສັກຄະ 10 ພັນ 10 ຮ້ອຍ ຄົນງານຄົນເຂົ້າ ໂມຄະເດ້ ຜູ້ໃດກໍຍັງຊິມາຂີ່ ເອົາລົງແລ້ວລົງເດີ ເອົາ ອາຊ ຂົນເຕັມລົດເນາະ. ຈັກໜ່ອຍຊິມາຂົນສວນ. ໂອເຄ ນັ່ງເນາະ. ເລັ່ງແຮງໂລດ ເລັ່ງແຮງໂລດ. ລົດກ່ຽວເຂົ້າລຸ້ນລົງ ເອົາລຸຍດ້ວຍ ເອົາລົງໃຫ້ໜ້າເລີຍ ລຸຍໃຫ້ໜ້າເລີຍ ເອົາລຸຍໃຫ້ໜ້າ.